ລ້ານໜຶ່ງຊະ. ເຮັດຫຍັງບໍ່ເປັນ ຊິມາເອົາລ້ານໜຶ່ງ. ໂອ້ ຕາຍແລ້ວ ໄປເຮັດບ່ອນໃໝ່ໄປ ບ່ອນໃໝ່ໄປ. ຊິເອົາເງິນເດືອນເທົ່າລ້ານ ກູ 500,000. ທຸຍ ໄປ ໄປ ໄປ. ອາຈານບໍ່ວ່າງແຈ້ວເລີຍເນາະ. ກາຍໂມງອາຈານຍັງບໍ່ມາຊ້ຳ. ເພາະອາຈານວ່າໃຫ້ເບິ່ງບົດຮຽນແລ້ວກໍຊິກວດກາເດ້. ໂອ້ ມື້ນີ້ມາຮຽນມາຄົບເນາະ. ເອົາ ນີ້ເຮົາຊິມາຮຽນພື້ນຖານເນາະ ພາສາຫວຽດ ຕັ້ງແຕ່ເລີ່ມຕົ້ນເລີຍເນາະ ຄືເຮົາມາຮຽນພະຍັນຊະນະເນາະ. ພະຍັນຊະນະພາສາຫວຽດມີສອງເກົ້າຕົວເນາະ ຄືໄກ ອາ ໂອ ເອີ ເບີ ອູ ເບີ ເບີ. ອັນນີ້ດຽວອາຈານຊິພາອ່ານເດີ ອ່ານນຳອາຈານເດີ. ອາ ອາ ເອີ ເບີ. ໂອ້ ທັນຢູ່ບໍ່? ສະບາຍດີຈ້າ ນ້ອງຂໍອະນຸຍາດ. ເນີ ອໍ ໂອ ກະພາກັນອ່ານແລ້ວກະຂຽນເນາະ ແບບອ່ານແບບຂຽນ ເພື່ອຕໍ່ໄປ. ສາມສີ່ບໍ? ເລ່ນກັນບໍ? ເລ່ນສາມສີ່. ຄືຊິບໍ່ໄດ້ໄປນຳດອກ ເພາະວ່າເຂົາວ່າຊິໄປສະໝັກວຽກຢູ່ຕ່າງປະເທດ ເອົາໄວ້ເທື່ອໜ້າເນາະ. ຊັ້ນກໍບໍ່ເປັນຫຍັງນະ ໄປມື້ໜ້າກໍໄດ້. ສະບາຍດີອ້າຍ ນ້ອງຊິມາຂໍສະໝັກວຽກ. ເລີກຮຽນຈັກໂມງ? 5 ໂມງ. 5 ໂມງ. ເຮັດຫຍັງເປັນນະ? ຫານອນໄດ້ບໍ່? ພໍໄດ້. ພໍໄດ້. ຮ້ານເຮົາເອົາເທົ່າໃດເງິນເດືອນນະ? ເຮັດຫຍັງໄດ້ແດ່? ແປງລົດໄດ້ບໍ່? ເຄີຍມີປະສົບການບໍ່? ຍັງບໍ່ເຄີຍ. ແລ້ວມັນຊິໄດ້ບໍ່ນີ້? ປ່ຽນມານີ້. ລ້ານໜຶ່ງ. ເຮັດຫຍັງບໍ່ເປັນ ຊິມາເອົາລ້ານໜຶ່ງ. ໂອ້ ຕາຍແລ້ວ ເຮັດບໍ່ໃໝ່ໄປ. ເຮັດຫຍັງກໍບໍ່ເປັນ ອັນລົດຍັງບໍ່ເປັນ ເອົາເງິນເດືອນຮອດລ້ານ. ເບິ່ງກູນີ້ຈົບຊ່າງ ໄດ້ເງິນເດືອນໄດ້ 500,000. ມາ ເບິ່ງຫາມັນ. ເຈົ້າໄປສະໝັກບ່ອນໃໝ່ໄປ. ຊິເອົາເງິນເດືອນຮອດລ້ານ ກູ 500,000. ໄປ ໄປ ໄປ. ດຽວບໍ່ເປັນຫຍັງ. ໂອ້ຍ ໃຫຍ່ເຂົ້າສວຍກັນນະ. ໂອ້ ຮ້ອນເດ້. ເຊັງເດ້ ຮ້ອນແທ້ມື້ນີ້ ຊ່ວງນີ້. ຈັກໜ້ອຍໄປຊື້ນີ້ແດ່ ຂຽນບິນມາໃຫ້ລາວນີ້. ມີແຕ່ໃຊ້ໜ້າ ຢ່າງນີ້ລະ ເອົ້າ ມຶງມີໜ້າທີ່ເຮັດນະ ເງິນສ່ຳເກົ່າ. ເຂົ້າໃຈວ່າໄດ້. ນີ້ບໍ່ເປັນຜູ້ຈັດການ ເວົ້ານຳນ້ອງນີ້ບໍ່? ເຂົ້າສວຍເຂົາ ເຂົາບໍ່ໄດ້ກິນບໍ່ນີ້? ເວົ້ານຳເຂົາດີໆແດ່ ຂາຍບໍ່ຮ້ານເຈົ້ານີ້ ຂໍ ໂຕເອງ ວຽກອ້າຍບໍ່? ອ້າຍໃຫ້ເງິນເດືອນດີໆກວ່ານີ້ ສະບາຍກວ່ານີ້. ຢ່າໄປ ຢ່າໄປ ມຶງເປັນເດັກຜູ້ໃດ? ລາອອກ. ເດີ ເອົາແນ່ນີ້ ແມ່ມັນ ໄປ. ມາ ມາ ຂຶ້ນມາ. ກໃໝ່ ຂົ່ມເຫງຄົນ ບໍ່ໄດ້ ເປັນໄລ ອ້າຍຊ່ວຍກັນເນາະ. ໄດ້ແປງຕົວນີ້ເນາະ.